ມາ ຕົງໆ. ໂອ້ ຕາຍ ໄດ້ແລ້ວ ເຈົ້າລົງໄດ້ຢູ່ບໍ່ແຫຼະ? ສ່ຳເກົ່າ. ຂ້ອຍບອກໃຫ້ເຈົ້າແລ່ນມາອີກ ໃຫ້ມັນວິດໝ່ອງເຈົ້າຂຶ້ນ. ໂອ້ ພີ່ນ້ອງປ້ອງປາຍເອີຍ ພີ້ເດ້ ພີ້ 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 ໄດ້ຈັ່ງເອົາລົງມາພີ້ ເພາະວ່າຊຸມເຈົ້າເອົາລົງມາພີ້. ເຮົາຊິແຍກອັນໄຮ່ນາ ພີ່ນ້ອງເອີຍ ຕາກະໄດ້ ມາ. ຫຼັງຈາກທີ່ເຮົາປັ່ນມາແລ້ວ ພີ່ນ້ອງຈ້າ ທັກທາຍສະບາຍດີເດີ ທຸກໝ່ອງທຸກບ່ອນຕອນເຊົ້າ. ຫຼັງຈາກທີ່ເຮົາປັ່ນມາແລ້ວ ພີ່ນ້ອງເອີຍ ເຮົາກໍຈະມາຂົນໄປຕາກບັດນີ້ເນາະ. ໂຕນີ້ກໍແມ່ນເດ້ນີ້ ແລ້ວກໍໂຕນີ້ກໍແມ່ນ ໂຕນີ້ກັບໂຕນີ້ ໂຕນີ້ນະຈອກຂອງເຈົ້າ. ໂຕນີ້ນະ ເຮົາຊິເພິ່ງໃສ່ສະເພາະ ເພາະວ່າອັນນັ້ນພີ່ນ້ອງ ເຮົາຊິເພິ່ງນີ້ກ່ອນ ເພາະວ່າອັນຝົນຕົກມື້ວານນີ້ນະ ປຽກເບິດ ຂີ້ດິນນັ້ນ ຕາກະຊິສ່ຳເກົ່ານະ. ທີ່ເຮືອນສາວສຸນີ້ມັນຢາກເປັນແບບຊື້ນໆຫັ້ນນະ ເຮົາກໍເລີຍຊິເພິ່ງລົງນີ້ສະກ່ອນພີ່ນ້ອງຈ້າ. ດຽວມີເວລາເຮົາຄ່ອຍເອົາອອກແດດ ເພາະວ່າມື້ນີ້ສາວສຸນີ້ກໍບໍ່ມີເວລາ ມື້ອື່ນກໍບໍ່ມີເວລາ. ດຽວຕາກເຂົ້າແລ້ວນີ້ກໍຊິພາແມ່ແກ່ນໄປຫາໝໍ ເພາະວ່າເປັນຄັນເປັນຄາຍ. ໂຕນີ້ນະ ບໍ່ໃຊ້ແຍງກໍໄດ້ບໍ່ພໍ່? ຖອກລົງໂລດ. ໃສ່ແລ້ວຢ່າງເປື່ອຍ ບໍ່ ໄກ່ຍັງບໍ່ທັນສັບ ຫັກຫຼາຍໄດ້ແຫຼະ ໄກ່ນະກໍດີ ບໍ່ແມ່ນໄກ່ເຮົາດອກພີ່ນ້ອງ ໄກ່ເຂົາເຈົ້າ. ເດ້ ແຍງ ໃສ່ແຍງ ເອົາອອກຕີນລົດຕີນລາງນຳໝູ່ນີ້. ໂຕນີ້ຊິເພິ່ງຢູ່ໃນຕະລ່າງກ່ອນພີ່ນ້ອງ ເພາະວ່າມື້ນີ້ອັນ ລາງເທື່ອອັນ ເອື້ອຍຮັກກໍຊິມາຢາມແດ່ ກໍປານນີ້ ຊິມາແຕ່ປາກເຊພຸ້ນ ເພິ່ນຊິໄປວຽກເພິ່ນ ແລ້ວເພິ່ນກໍຊິມາແວ່ຫຼິ້ນນຳ ກໍຊິໄດ້ຕ້ອນຮັບເພິ່ນ ຊິໄດ້ຫາຊື້ແນວຢູ່ແນວກິນຕຽມໄວ້ຢູ່ດຽວນີ້ນະ. ແລ້ວກໍຊິອັນ ຊິຕາກໄວ້ນີ້ແຫຼະ ເຂົ້າກໍໄດ້ ບໍ່ມີຮອດໝ່ອງຢູ່ພີ່ນ້ອງເອີຍ ໝູ່ມາກໍຊິຢູ່ໄປນຳໝູ່ນີ້ລະ. ດຽວໄປຫາໂຕະເອົາຫຍັງມາໃຫ້ໝູ່ນັ່ງຢູ່ນີ້ແຫຼະ ມື້ນີ້ນະ ຊິຕາກ ອັນນີ້ກໍບໍ່ໄດ້ຕາກ ດຽວກອງໄວ້ນີ້ສະກ່ອນ. ພໍດີເອື້ອຍອ້າຍເພິ່ນຊິມາແຕ່ປາກເຊພຸ້ນ ເພິ່ນຊິມາແວ່ໂທມາບອກຢ່ານີ້. ມາເບິ່ງກັນພີ່ນ້ອງ ເຂົ້າເຮົາເປັນແນວໃດ ເຂົ້າຕັກກະແຕນຫຼາຍໆ ຂ້ອຍເກັບອອກເປັນຮ້ອຍຜູ້ວານນີ້ ຫຼາຍອີ່ຫຼີເດ້. ເກັບໄປຂົ້ວບ້າບໍ່ ມັນຈົນຕາຍພໍແຮງ. ເບິ່ງແດ່ ຈົນກອບແລ້ວ ຕັກກະແຕນໃສ່ໝູ່ເກັບໄປຂົ້ວອີ່ຕາບາງ. ປາດ ຝາກແດ່ເດີລຸງລອນເອີຍ ຝາກແດ່ເດີລຸງລອນເອີຍ ເອົາເຮືອນລຸງລອນ ອີງແມ່ເອີ້ນ ເອົາເຮືອນລຸງລອນເປັນໝ່ອງຕາກເຂົ້າກ່ອນ. ຄັນຝົນບໍ່ມາບໍ່ຫຍັງ ແລ້ວກະມື້ອື່ນ ມື້ຮືເຮົາຈັ່ງເອົາອອກ ມື້ອື່ນກໍອອກໄດ້ຢູ່ ຄັນຫັກແຕ່ນີ້ລະແດດເຖິງຢູ່ນະ ມັນແດດຢູ່ຫັ້ນເດ້ ພໍໄດ້ແກ້ຢູ່ ໄຄກວ່າໄວ້ໃນກະສອບ. ເຈົ້າໄດ້ສີດມົດມັນ ມີແຕ່ມົດນີ້ມາສີດມົດນີ້ ເຮົາເພິ່ງໄວ້ນີ້ຊະກ່ອນພີ່ນ້ອງເອີຍ ເພາະວ່າເຮົາກໍຍາກ ມື້ອື່ນກໍໄປງານອີກ. ຢ່າເບິ່ງໃນໝ່ອງເຮົາຕາກເຂົ້າ ໃສ່ລົດກ່ຽວເອົາ. ໂອ້ຍ ຍາກຫັ້ນຕິ. ຢູ່ໄດ້ມາເລີຍຊິນັ່ງ ຮະ ພໍດີແຫຼະ ໄກ່ຊິກິນເບິດ ຂະໜົມອັນນັ້ນແຫຼະ ມັນຖືມານະ ຂະໜົມປິດ ເພິ່ນຖືມາໃຫ້ເທບເລີຍ. ເພິ່ນຄືຮູ້ຈັກ ເພິ່ນເອົາເອງເພິ່ນນະ ເພິ່ນແບ່ງມາເອງນະ ເຮົາລະວ່າເຈົ້າເອົາມາໃຫ້. ປະມານຈານໜຶ່ງນີ້ແຫຼະ ຄັນຈານນຳເຈົ້າກໍດີ. ໄດ້ເຂົ້າ 25 ສອບ 26 ສອບ ສອງໄຮ່ນະ ປ້າແກ້ວ. ຮະ 30 ປາຍພຸ້ນແຕ່ເກົ່ານະ. ບໍ່ ເຂົ້າເຈົ້ານະໄດ້ເຂົ້າ 11 ແຕ່ເກົ່າເຮົາໃສ່ 11 ອັນນີ້ນັ້ນມັນເຂົ້ານະ ຮວງມັນເມັດນ້ອຍໆ ແລ້ວກໍຮວງແບບ ໂອ້ຍ ຮວງຫ່າງ ເມັດຫ່າງ ເຮົາເອົາມາແຕ່ນຳມັນ ອັນອາຄົງ. ເຂົ້າ 11 ນະຄັກຢູ່ດອກ. ອັນນີ້ກໍເຂົ້າ 16 ນີ້ 16 ແຕ່ວ່າມັນບໍ່ ອັນນີ້ຂອງເຮົານະ 16 ກະມັນບໍ່ງາມ ມັນບໍ່ໄດ້ຄືຂອງຍາໂຍວ່າຊັ້ນຊະ. ຂອງອີນານະໄຮ່ດຽວເລີຍ 67. ບັດ 11 ລາວພັດຕ່າງ 11 ເຮົາ ມີແຕ່ຕັກກະແຕນດຽວນີ້ນະ ຊິຕາກແລ້ວ ແລ້ວກໍຊິເມືອເອົາຍາຍໄປຫາໝໍ ເປັນຄັນນັ້ນແຫຼະ ບໍ່ເຊົາ. ເອົາຍາຍແກ່ນໄປຫາໝໍຊະກ່ອນ. ເປັນຕຸ່ມເຕັມຢູ່ ຄັນ. ເຈົ້າວ່າແມ່ນເນາະ ຊິໃຫ້ລາວອັນ ແລ້ວກໍຊິໃຫ້ໄປສັກຢາດີຄັນນີ້ ຊິພາໄປຫາໝໍກ່ອນ ໃຫ້ໝໍເບິ່ງຕຸ່ມເບິ່ງຫຍັງ ແລ້ວກໍສັກຢາດີຄັນໃຫ້ຫັ້ນນະ. ປາດ ຕັກກະແຕນນະພີ່ນ້ອງເອີຍ ຕັກກະແຕນນະນະ. ເອົາໄປລູກໄປ ຕາຍກໍຫຼາຍໂຕ. ໂອ້ຍ ມັນອັນນັ້ນໂພດພໍ່ເອີຍ ຊິໄດ້ທ່ຽວມາກວດມາອັນນີ້. ເອົາເພິ່ງໄວ້ກ່ອນ ມັນບໍ່ມີໝ່ອງ ເພາະວ່າເຮົາອັນນັ້ນພີ່ນ້ອງເອີຍ ເຮົາ ປານເອົາຊິເທໝ່ອງດຽວມາສູ່ 13 ຕອນ ມັນຫຼາຍໂພດແຫຼະ ອັນນີ້ກໍໄດ້ ຊິໄດ້ທ່ຽວມາຄົ້ນຢູ່ນີ້. ແລ້ວຈັ່ງຊິເອົາອອກພີ່ນ້ອງເອີຍ ເຮົາເພິ່ງໄວ້ພໍໄດ້. ປາດ 100 ສອບ ຊິໄປຖອກໃສ່ 150 ຄືພໍ່ໃຫຍ່ເສີດວ່າ. ໂອ້ຍ ພໍ່ໃຫຍ່ເສີດລາວກໍ ລາວເບິດຫ້ອງພຸ້ນແລ້ວ. ລາວກໍເອົາອອກນອກຫັ້ນແຫຼະ ໝ່ອງລະ 20 ໝ່ອງລະເທື່ອລະ 20 ຫັ້ນແຫຼະ ແລ່ນສອງສາມແດດໜຶ່ງນະ ເຂົາເຈົ້າຕາກນະ. ການັ້ນແຫຼະ ຄືເຮັດຂາຍຢ່າງດຽວ ຂາຍ ຊຸມອັນອານາອາພາກໍ 150 ເຂົາເຈົ້າກໍຕາກໃນໂກດັງເຂົາເຈົ້າ. ຄັນປັ່ນເບິດກໍຂີ້ຄ້ານຕາກ ບໍ່ ຂີ້ຄ້ານກໍໄຄກວ່າ ອັນລາວວ່າໄຄກວ່າຊຸມເຈົ້າແລ່ນເກັບຢູ່ໃນພອນໃນອັນນັ້ນຢູ່ ເພາະວ່າມັນຫາກບໍ່ມີໝ່ອງຕາກນີ້. ດຽວອັນສີດມົດຊິກ່ອນພີ່ນ້ອງເອີຍ. ປາດຕິໂທ ມັນກໍຫຼາຍເຕີບເດ້ອັນນີ້ນະ. ເອົ້າ ຕາກໄວ້ເພາະມັນບໍ່ເນົ່າພີ່ນ້ອງເອີຍ. ດຽວມື້ໜ້າເຮົາຈຶ່ງຄ່ອຍເອົາອອກນອກອີກ ໃຫ້ມັນແດດໆກ່ອນນີ້ ແດດໆ ແລ້ວກໍຮຸບອອກ. ຊິຕາກໝ່ອງໃດ ປຽກເປະໆ ຊື້ນເລີຍ ອັນພື້ນກໍໄດ້. ນີ້ແຫຼະນີ້ ຊິຕາກແຖວໜ້າບ້ານນີ້ລະພີ່ນ້ອງເອີຍ. ມື້ນີ້ກະໄຄແຕ່ມັນມີແດດອອກມາແດ່ພີ່ນ້ອງຈ້າ ເຮົາກໍມາເພິ່ງເຂົ້າຕາກເຂົ້າ. ເດັກໆກໍເຕັມກັນຢູ່ນີ້. ສະບາຍດີປ້າລຸງແດ່ລູກ ທຸກຄົນ ສະບາຍດີປ້າລຸງແລ້ວ. ສະບາຍດີປ້າລຸງ. ໂອ້ ອິງ ອັນເອັດ ຫຍັງເກາະນະ? ຕາກເຂົ້າແລ້ວ ວ່າຊັ້ນ ຊິພາອີ່ແມ່ໄປຫາໝໍຢູ່ ແຕ່ວ່າເຮົາຕ້ອງຖອກອອກຈາກອັນນີ້ຊະກ່ອນ. ຂ້ອຍຢາກອອກໄປຖອກຢູ່ລຸ່ມພໍ່ເອີຍ ພຸ້ນໜ້າບ້ານ. ມັນຫາດູດ ມັນຊິດູດເອົານ້ຳຊ້ຳເບາະ. ຝົນມາຈ້າ ເພາະວ່າແລ່ນຕາຕີຕາສວດ. ນັ້ນແຫຼະ ຍັງວ່າຝົນພັດມາຊະ ມື້ວານນີ້ ລົດມາເປັນໜອງອີກແຫຼະ. ແຫ້ງພ້ອມໄດ໋ ຢູ່ໃນນີ້ນະ ໃນບ້ານນະ. ເອົາຂອງເຂົ້າມາແລ້ວເຮົາກໍແລ່ນມາພີ້ເລີຍ ພາອີ່ແມ່ໄປຫາໝໍ. ຂ້ອຍເອົາເຂົ້າມາກໍໄດ້ ບໍ່ອອກເມືອກໍຍ່າງລົດນະ. ມີແຕ່ ມັນບໍ່ເບິດ ມີແຕ່ໝໍຊື່ໆ ເພິ່ນຊິບໍ່ເບິດແນວໃດ. ບໍ່ ເຈົ້າເປັນຫຍັງ ເອົາຕຽງມາ ຕຽງໃສ່ລົດໃຫຍ່ໄດ້ຊະບໍ່? ໄດ້ ມັນຊິບໍ່ຄຶກຄັກຄຶກຄັກ. ຕອນນີ້ເຮົາກໍຊິເພິ່ງຢູ່ນີ້ກ່ອນໄດ໋ພີ່ນ້ອງເອີຍ ເພິ່ງລົມເພິ່ງແລ້ງໄປຊະກ່ອນ ເພາະວ່າມື້ອື່ນເຮົາກໍຊິໄປວຽກອີກ. ໃຜຄືຂີ້ຄ້ານເກັບ ຄັນບໍ່ໄປກໍເຮົາກໍໄປຍາມມື້ແລງເຮີ້ຍ. ບັດມາພັດຢາກໄປກ່ຽວເຂົ້າ ບາດນີ້ເຂົ້າກໍຍັງບໍ່ແລ້ວພີ່ນ້ອງເອີຍ. ຄັນບໍ່ເພິ່ງໄວ້ແບບນີ້ ເພິ່ງໄວ້ຢູ່ເຮືອນແບບນີ້ ມັນກໍຊິບໍ່ເນົ່າຕິເນາະ. ປະໄວ້ຢູ່ນີ້ໂລດ ບໍ່ໄດ້ຕາກແດດ. ໄຄລະມົນບໍ່ເກີດໂມກ ຝົນສາດຝົນຫຍັງ. ຄັນເບິດຝົນນັ້ນແຫຼະ ຄັນຝົນຕົກນະປຽກເບິດພີ່ນ້ອງເອີຍ. ເຮືອນຊາວສຸປີນະບໍ່ໄດ້ຫຍັງ ຄັນຝົນຕົກກໍບໍ່ເຫຼືອ. ອັນຊິຖອກໄວ້ນີ້ຊະກ່ອນ ຖອກໄວ້ນີ້ຊະກ່ອນມື້ນີ້. ປັ່ນໄດ້ແລ້ວພັດຍາກໝ່ອງຕາກ ແຕ່ມັນກໍບໍ່ຍາກປານໃດດອກ 20 ສອບນະ ຄັນເຮົາຢູ່ເນາະ. ພໍດີກັບຖືກຊ່ວງເຮົາບໍ່ວ່າງກັບປານນີ້. ມື້ອື່ນກໍໄປງານ ມື້ນີ້ກໍພີ່ນ້ອງຊິມາ. ເອົາໂທ ເອົາ ຂ້ອຍຊິເອົາລົດເມືອໃຫ້ອີ່ຟ້າຊະ. ເອົາອີ່ແມ່ໄປຫາໝໍຊະກ່ອນ. ອອກເມືອນາເບິດ ເອົາງົວອອກເມືອ ເມືອເບິດແລ້ວ ເມືອນຳກັນເບິດ. ກໍມານຳກັນເຮີ້ຍ ເຂົາມາອີກ. ເຈົ້າກໍຖ້າຢູ່ເຮືອນນັ້ນແຫຼະ. ດຽວຂໍໄປນຸ່ງເຄື່ອງກ່ອນ ເອົາຍາຍໄປຫາໝໍກ່ອນພີ່ນ້ອງເອີຍ. ໂອເຄລະຈ້າ ສ່ຳນີ້ ຝາກກົດໄລກົດແຊກົດຕິດຕາມຈ້າພີ່ນ້ອງ ໃຫ້ອີ່ຕາບາງຕາກ. ດຽວໄປນຸ່ງເຄື່ອງແລ້ວກໍຊິແລ່ນອອກໄປນາກ່ອນ ເອົາລົດໄປສົ່ງເຂົາ ກໍຊິພາຍາຍໄປຫາໝໍກ່ອນ.